ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານທີ 19 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງທຳອິດນີ້ ເຮົາຈະໄປທີ່ຫ້ອງວ່າການສຳນັກງານປະທານປະເທດ ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຍົກໃຫ້ເຫັນເຖິງຄວາມເປັນມາຂອງວັນກຳມະກອນສາກົນຄົບຮອບ 140 ປີ ແລະ ຂໍ້ແຂ່ງຂັນຫາເປັນເຈົ້າຂອງວັນກຳມະບານລາວ. ໃນວັນທີ 18 ພຶດສະພາ 2026 ຫ້ອງວ່າການສຳນັກງານປະທານປະເທດໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານສຳຄັນຂອງພັກ ພ້ອມທັງລະນຶກວັນສຳຄັນຂອງຊົນຊັ້ນກຳມະກອນ ໂດຍພາຍໃຕ້ການເປັນປະທານຂອງສະຫາຍນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີເລຂາ, ຮອງເລຂາຄະນະພັກ, ຄະນະກົມ ພ້ອມສະມາຊິກພັກ, ພະນັກງານເຂົ້າຮ່ວມ. ສຳລັບການເຊື່ອມຊຶມເຜີຍແຜ່ເນື້ອໃນເອກະສານທີ່ສຳຄັນໃນຄັ້ງນີ້ ເປັນຕົ້ນເນື້ອໃນຈິດໃຈ, ວິໄສທັດ, ທິດທາງ ແລະ ຄວາມໝາຍສູ້ຊົນຕ່າງໆຂອງພັກ ເພື່ອນຳໄປຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ພາຍໃນສຳນັກງານໃຫ້ປາກົດຜົນເປັນຈິງ ແລະ ຮັບຮູ້ເຂົ້າໃຈບັນດານິຕິກຳ ແລະ ຄຳຊີ້ນຳອັນສຳຄັນຂອງສູນກາງພັກ ເຊັ່ນ ຄຳສັ່ງວ່າດ້ວຍການຈັດຕັ້ງເຊື່ອມຊຶມ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຄຳແນະນຳກ່ຽວກັບການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຊຶ່ງຖືເປັນເຂັມທິດເຍືອງທາງໃນການສ້າງແຜນການເຄື່ອນໄຫວໃຫ້ສອດຄ່ອງກັບແນວທາງຂອງພັກໃນໄລຍະໃໝ່. ຜູ້ເຂົ້າຮ່ວມໄດ້ລະນຶກເຖິງຄວາມເປັນມາຂອງວັນກຳມະກອນ ເພື່ອເປັນການສະເຫຼີມສະຫຼອງ ແລະ ລະນຶກເຖິງວັນສຳຄັນຂອງຊົນຊັ້ນກຳມະກອນ, ໂອກາດຄົບຮອບ 140 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2026 ທີ່ມີປະຫວັດສາດແຫ່ງການຕໍ່ສູ້ອັນພິລະອາດຫານຂອງຊົນຊັ້ນກຳມະກອນໃນໂລກ, ໂດຍສະເພາະແມ່ນເຫດການວັນທີ 1 ພຶດສະພາ 1886 ຢູ່ເມືອງຊິກາໂກ ປະເທດອາເມລິກາ ທີ່ໄດ້ລຸກຮືຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດຂອງພວກນາຍທຶນ ເພື່ອທວງເອົາສິດຜົນປະໂຫຍດອັນຊອບທຳ ແລະ ຫຼຸດຜ່ອນຊົ່ວໂມງເຮັດວຽກ, ຊຶ່ງກາຍເປັນຕົ້ນກຳເນີດຂອງວັນກຳມະກອນສາກົນ, ເປັນແຮງຊຸກຍູ້ໃຫ້ແກ່ຂະບວນການແຮງງານລາວໃນປັດຈຸບັນ. ໃນໂອກາດດຽວກັນນີ້ ໄດ້ຜ່ານຂໍ້ຕົກລົງ ແລະ ບົດແນະນຳກ່ຽວກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫາເປັນເຈົ້າ ຄື ເປັນເຈົ້າການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ, ເປັນເຈົ້າການປະຕິບັດກົດໝາຍ ແລະ ກົດລະບຽບຂອງລັດ, ເປັນເຈົ້າການພັດທະນາຕົນເອງ, ການຈັດຕັ້ງເປັນເຈົ້າການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ແລະ ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະຢ່າງປະດິດສ້າງ ເພື່ອປຸກລະດົມໃຫ້ສະມາຊິກກຳມະກອນ ແລະ ຜູ້ອອກແຮງງານພາຍໃນຫ້ອງວ່າການສຳນັກງານປະທານປະເທດ ມີສະຕິຕື່ນຕົວ, ສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ຟົດຟື້ນ ຕິດພັນກັບວຽກງານວິຊາສະເພາະ. ໃນວັນທີ 18 ພຶດສະພາ 2026 ທີ່ຜ່ານມາ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຜູ້ຕາງໜ້າພິເສດຂອງປະທານາທິບໍດີແຫ່ງສາທາລະນະລັດ ເກຍກິສຖານ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງຄວາມຍິນດີຕ້ອນຮັບໃນການເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ອານວາ ອານາບາເອຟ ເອກອັກຄະລັດຖະທູດແຫ່ງສາທາລະນະລັດ ເກຍກິສຖານ ປະຈຳລາວ, ມີສຳນັກງານການທູດຕັ້ງຢູ່ກົວລາລຳເປີ, ມາເລເຊຍ, ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີ ເກຍກິສຖານໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນເກຍກິສຖານ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນດ້ານຕ່າງໆຜ່ານມາ ໃນເມື່ອກ່ອນ ກໍຄືສະໄໝອະດີດສະຫະພາບໂຊວຽດ, ເກຍກິສຖານກໍເປັນໜຶ່ງໃນບັນດາລັດອະດີດສະຫະພາບໂຊວຽດ ທີ່ໄດ້ໃຫ້ການຊ່ວຍເຫຼືອທາງດ້ານການພັດທະນາຊັບພະຍາກອນມະນຸດແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫວັງວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເກຍກິສຖານ ຈະຮ່ວມມືກັນໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນເຖິງທ່ານ ອາດຶນແບັກ ກາຊືມາລີເຢຟ ນາຍົກລັດຖະມົນຕີແຫ່ງສາທາລະນະລັດເກຍກິສຖານຕື່ມອີກ. ຂະນະດຽວກັນ, ທ່ານເອກອັກຄະລັດຖະທູດ ອານວາ ອານາບາເອຟ ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກິຣກິສຖານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງກິຣກິສຖານ ແລະ ລາວ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ ແລະ ນຳເອົາຄວາມຢ້ຽມຢາມຖາມຂ່າວຈາກປະທານາທິບໍດີ ຊາດູ ຊາປາໂຣຟ ເຖິງປະທານປະເທດ ທອງລຸນ ສີສຸລິດ. ໃນໂອກາດນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີ ທີ່ເປັນມູນເຊື້ອມາແຕ່ດົນນານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກິຣກິສຖານ ໄດ້ສ້າງຕັ້ງສາຍພົວພັນການທູດໃນວັນທີ 13 ກໍລະກົດ 1995. ພິເສດໃນປີ 2025 ທີ່ຜ່ານມາ, ສອງຝ່າຍໄດ້ສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດຄົບຮອບ 30 ປີ, ຊຶ່ງສອງຝ່າຍໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ ທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງຊາດ ລາວ ແລະ ກິຣກິສຖານ. ສອງຝ່າຍຍັງໄດ້ຕີລາຄາສູງຕໍ່ການຍົກເວັ້ນວີຊາສຳລັບຜູ້ຖືໜັງສືຜ່ານແດນການທູດ ແລະ ລັດຖະການດ້ວຍກັນ, ໂດຍລົງນາມໃນປີ 2016, ເລີ່ມປະຕິບັດໃນປີ 2017, ສະແດງອອກໃນການຊຸກຍູ້ຊ່ວຍເຫຼືອສະໜັບສະໜູນເຊິ່ງກັນແລະກັນໃນພາກພື້ນ ແລະ ສາກົນຕະຫຼອດມາ. ສະພາທິດສະດີສູນກາງພັກຈັດກອງປະຊຸມພິຈາລະນາຮັບຮອງຫຼັກສູດທິດສະດີການເມືອງສາມຂັ້ນ ສະບັບປັບປຸງປີ 2026. ເພື່ອຍົກລະດັບຄວາມຮູ້ຄວາມສາມາດໃນຖັນແຖວພະນັກງານສະມາຊິກພັກ, ນາຍທະຫານ ແລະ ນາຍຕຳຫຼວດ, ກຳແໜ້ນບັນດາຫຼັກມູນທິດສະດີມາກເລນິນ ເປັນຕົ້ນ ຫຼັກມູນທິດສະດີປັດຊະຍາເສດຖະສາດການເມືອງ. ໃນວັນທີ 18 ພຶດສະພາ 2026, ສະພາທິດສະດີສູນກາງພັກໄດ້ຈັດກອງປະຊຸມພິຈາລະນາຮັບຮອງເອົາຫຼັກສູດທິດສະດີການເມືອງສາມຂັ້ນ ສະບັບປັບປຸງ 2026 ທີ່ຫ້ອງປະຊຸມໃຫຍ່ສຳນັກງານສະພາທິດສະດີສູນກາງພັກ ໂດຍການເປັນປະທານຂອງສະຫາຍ ປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາໂຮມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ. ໂດຍປະຕິບັດຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການກະກຽມປັບປຸງຫຼັກສູດທິດສະດີການເມືອງສາມຂັ້ນ ສະບັບເລກທີ 456/ຄຈສພ ລົງວັນທີ 13 ມີນາ 2026, ສະພາທິດສະດີສູນກາງພັກໄດ້ຈັດກອງປະຊຸມເພື່ອຄົ້ນຄວ້າພິຈາລະນາຮັບຮອງຫຼັກສູດທິດສະດີການເມືອງສາມຂັ້ນ ສະບັບປັບປຸງໃໝ່ນີ້, ລວມມີການປັບປຸງຫຼັກສູດທິດສະດີການເມືອງສາມຂັ້ນ, ຂັ້ນຕົ້ນ 3 ເດືອນ, ຂັ້ນກາງ 6 ເດືອນ ແລະ ຂັ້ນສູງ 9 ເດືອນ, ແມ່ນເພື່ອສ້າງຄວາມຮັບຮູ້ຄວາມເຂົ້າໃຈຢ່າງເປັນເອກະພາບກ່ຽວກັບທິດສະດີການເມືອງຢ່າງຖືກຕ້ອງ ໃຫ້ສະມາຊິກພັກເວົ້າລວມ, ເວົ້າສະເພາະແມ່ນສະມາຊິກພັກທີ່ເປັນພະນັກງານນຳພາຄຸ້ມຄອງ, ນາຍທະຫານ, ນາຍຕຳຫຼວດ ໃຫ້ມີຄວາມເຊື່ອໝັ້ນຕໍ່ອຸດົມການຂອງພັກ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວໜ້າຢ່າງບໍ່ຢຸດຢັ້ງ, ເພື່ອເຮັດໃຫ້ທິດສະດີການເມືອງ, ທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກ, ຂອງຊາດ ກາຍເປັນພື້ນຖານແນວຄິດ ແລະ ການກະທຳຂອງພະນັກງານ, ສະມາຊິກພັກ, ນາຍທະຫານ, ນາຍຕຳຫຼວດໃນທົ່ວພັກ, ທົ່ວລັດ ແລະ ທົ່ວປວງຊົນທັງຊາດ, ເຮັດໃຫ້ພະນັກງານ, ສະມາຊິກພັກ ມີຄວາມຮູ້, ຄວາມເຂົ້າໃຈ, ມີຄວາມເຊື່ອໝັ້ນ, ສະໜັບສະໜູນ ແລະ ປະຕິບັດແນວທາງນະໂຍບາຍຂອງພັກ ແລະ ລັດ, ຍົກລະດັບຄວາມຮູ້ກ່ຽວກັບແນວທາງຂອງພັກ, ນະໂຍບາຍຂອງລັດຢ່າງເລິກເຊິ່ງ, ມີຫຼັກໝັ້ນຢ່າງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈິດໃຈຮັກຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ໃນໂອກາດນີ້, ປະທານກອງປະຊຸມໄດ້ເນັ້ນໜັກການປັບປຸງຫຼັກສູດໃນເທື່ອນີ້, ເຊິ່ງຈຸດປະສົງຫຼັກແມ່ນເພື່ອຍົກລະດັບຄວາມຮູ້ຄວາມສາມາດໃນຖັນແຖວພະນັກງານສະມາຊິກພັກ, ນາຍທະຫານ ແລະ ນາຍຕຳຫຼວດ, ກຳແໜ້ນບັນດາຫຼັກມູນທິດສະດີມາກເລນິນ ເປັນຕົ້ນ ຫຼັກມູນທິດສະດີປັດຊະຍາເສດຖະສາດການເມືອງ, ລັດທິສັງຄົມນິຍົມວິທະຍາສາດ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກ, ຂອງຊາດ, ກົດລະບຽບພັກ, ແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຂອງພັກ ແລະ ນິຕິກຳຕ່າງໆຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳຂອງລັດໃນແຕ່ລະໄລຍະ, ກຳແໜ້ນຢ່າງເລິກເຊິ່ງວຽກງານກໍ່ສ້າງພັກ ແລະ ວຽກງານຂົນຂວາຍກໍ່ສ້າງຮາກຖານການເມືອງ. ພ້ອມນັ້ນກໍເປັນມູນເຊື້ອ ແລະ ກຳແໜ້ນເນື້ອໃນຈິດໃຈຂອງແນວທາງນະໂຍບາຍຂອງພັກ ແລະ ລັດໃນແຕ່ລະໄລຍະ. ໃນວັນທີ 18 ພຶດສະພາ 2026 ທີ່ອົງການກວດສອບແຫ່ງລັດ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ໂທມັສ ລາມາ ອຸປະທູດລຸກຊຳບວກປະຈຳລາວ ແລະ ທ່ານ ໂຣເບີດ ເດີ ວາຣາ ຕາງໜ້າໂຄງການພັດທະນາລຸກຊຳບວກປະຈຳອາເຊຍ ເຂົ້າຢ້ຽມຄຳນັບ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ໂທມັສ ລາມາ ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບໜ້າທີ່ໃໝ່ ແລະ ເພື່ອສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທີ່ເປັນປີຄົບຮອບສະຖາປະນາສາຍພົວພັນການທູດຄົບຮອບ 76 ປີ, 25 ກັນຍາ 1997 ຫາ 25 ກັນຍາ 2026 ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ, ກໍຄືການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂຄງການພັດທະນາລຸກຊຳບວກ ແລະ ອົງການກວດສອບແຫ່ງລັດ ແລະ ໂຄງການເສີມສ້າງລັດແຫ່ງກົດໝາຍ. ການພົບປະຄັ້ງນີ້, ທ່ານປະທານອົງການກວດສອບແຫ່ງລັດ ໄດ້ສະເໜີທ່ານອຸປະທູດແຫ່ງລຸກຊຳບວກປະຈຳລາວ ກ່ຽວກັບການສືບຕໍ່ການໃຫ້ການສະໜັບສະໜູນໃນຂົງເຂດການພັດທະນາການເປັນຄູຝຶກໃນວຽກງານກວດສອບ, ພ້ອມທັງການສະໜັບສະໜູນໂຄງການນຳໃຊ້ປັນຍາປະດິດເຂົ້າໃນການກວດສອບ. ຈາກນັ້ນ, ທ່ານ ໂທມັສ ລາມາ ໄດ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນການເຂົ້າຢ້ຽມຄຳນັບໃນຄັ້ງນີ້, ຍິນດີໃນການໃຫ້ການຮ່ວມມືຢ່າງຮອບດ້ານ, ແນໃສ່ຮັບປະກັນການປະຕິບັດວຽກງານດ້ານການທູດໃຫ້ມີຄວາມແໜ້ນແຟ້ນ ແລະ ໄດ້ຮັບຜົນສຳເລັດຫຼາຍຂຶ້ນກວ່າເກົ່າ, ໂດຍສະເພາະການສືບຕໍ່ຊຸກຍູ້ໂຄງການພັດທະນາລຸກຊຳບວກ ໃນການສືບຕໍ່ໃນການສະໜັບສະໜູນພາຍໃຕ້ໂຄງການເສີມສ້າງລັດແຫ່ງກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ. ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ຕ້ອນຮັບການເຂົ້າຢ້ຽມຄຳນັບຂອງເອກອັກຄະລັດຖະທູດຟີລິບປິນປະຈຳລາວ. ໃນວັນທີ 18 ພຶດສະພາ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ອີລິຊາເບັດ ຕັນເຕ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດຟີລິບປິນປະຈຳລາວຄົນໃໝ່. ໃນໂອກາດນີ້, ທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ທ່ານເອກອັກຄະລັດຖະທູດ ທີ່ໄດ້ຮັບການແຕ່ງຕັ້ງໃຫ້ມາປະຕິບັດໜ້າທີ່ວຽກງານການທູດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊື່ອໝັ້ນວ່າ ດ້ວຍບົດຮຽນ ແລະ ປະສົບການອັນອຸດົມສົມບູນຂອງທ່ານເອກອັກຄະລັດຖະທູດ ຈະສືບຕໍ່ຊຸກຍູ້ສາຍພົວພັນມິດຕະພາບ ແລະ ການພົວພັນລະຫວ່າງສອງປະເທດ ລາວ-ຟີລິບປິນ ໃຫ້ໄດ້ຮັບການເສີມຂະຫຍາຍ ແລະ ມີບາດກ້າວໃໝ່. ຊົມເຊີຍຕໍ່ຜົນສຳເລັດການເປັນເຈົ້າພາບກອງປະຊຸມສຸດຍອດອາຊຽນຄັ້ງທີ 48 ຂອງຟີລິບປິນ. ພ້ອມນັ້ນ, ທ່ານ ບຸນເຫຼືອ ພັນດານຸວົງ ໄດ້ແຈ້ງໃຫ້ຊາບພາລະບົດບາດຂອງຄະນະພົວພັນຕ່າງປະເທດສູນກາງພັກ ແລະ ການພົວພັນດ້ານພັກຂອງລາວ ກັບພັກການເມືອງຕ່າງປະເທດໃນໂລກໃນປັດຈຸບັນ. ທ່ານເອກອັກຄະລັດຖະທູດໄດ້ສະແດງຄວາມຂອບໃຈເປັນຢ່າງສູງ ທີ່ໄດ້ມີໂອກາດເຂົ້າຢ້ຽມຄຳນັບ ແລະ ຊົມເຊີຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ທີ່ໄດ້ຮັບການເລືອກຕັ້ງເປັນກຳມະການສູນກາງພັກໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນທີ່ຜ່ານມາ, ພ້ອມທັງຢືນຢັນເຖິງຄຳໝັ້ນສັນຍາຈະເຮັດສຸດຄວາມສາມາດຂອງຕົນ ໃນການເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງຟີລິບປິນ ແລະ ລາວ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລາວ-ຟີລິບປິນໃນດ້ານຕ່າງໆ, ໂດຍສະເພາະການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການສ້າງຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ອື່ນໆ, ພ້ອມທັງຍິນດີປະສານສົມທົບຢ່າງແໜ້ນແຟ້ນ ເພື່ອຮ່ວມກັນຊຸກຍູ້ເສີມຂະຫຍາຍສາຍພົວພັນດັ່ງກ່າວໃຫ້ງອກງາມຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຟີລິບປິນ, ປະກອບສ່ວນເຂົ້າໃນພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາພາກພື້ນ ແລະ ໃນໂລກ. ທ່ານຜູ້ຊົມ, ໃນໂອກາດລະນຶກວັນປະຫວັດສາດກອງພັນທີ 2 ຜ່າວົງປິດລ້ອມຂອງສັດຕູຄົບຮອບ 67 ປີ, 18 ພຶດສະພາ 1959 ຫາ 18 ພຶດສະພາ 2026, ທີມຂ່າວໂທລະພາບແຫ່ງຊາດລາວຈະນຳສະເໜີມູນເຊື້ອອັນສຳຄັນດັ່ງກ່າວ ເພື່ອເປັນການຢັ້ງຢືນເຖິງຜົນງານ ແລະ ນ້ຳໃຈອັນພິລະອາດຫານຂອງນັກຮົບປະຕິວັດກອງພັນທີ 2 ຜ່າວົງປິດລ້ອມຂອງສັດຕູ, ວີລະກຳອັນມະຫັດສະຈັນຂອງກອງທັບປະຊາຊົນລາວ. ເນື່ອງໃນໂອກາດລະນຶກວັນປະຫວັດສາດກອງພັນທີ 2 ຜ່າວົງປິດລ້ອມຂອງສັດຕູຄົບຮອບ 67 ປີ, ວັນທີ 18 ພຶດສະພາ 1959 ເຖິງ 18 ພຶດສະພາ 2026, ທີມຂ່າວໂທລະພາບແຫ່ງຊາດລາວໄດ້ນຳສະເໜີເຖິງມູນເຊື້ອໃນວັນດັ່ງກ່າວ ເ ເພື່ອເປັນການຢັ້ງຢືນເຖິງຜົນງານ ແລະ ນ້ຳໃຈອັນພີລະອາດຫານຂອງນັກຮົບປະຕິວັດລາວ ກໍຄືກອງທັບປະຊາຊົນລາວ ໃນການຕໍ່ສູ້ປົດປ່ອຍປະເທດຊາດ. ພາຍຫຼັງທີ່ພວກຈັກກະພັດ ແລະ ລູກມືໄດ້ຮັບຄວາມປະລາໄຊຢ່າງຕໍ່ເນື່ອງ ຈາກການດຳເນີນກົນອຸບາຍຫຼອກເສືອອອກຈາກຖ້ຳ ແລະ ຈາກກົນອຸບາຍຫັນປ່ຽນໂດຍສັນຕິ, ພວກເຂົາເຈົ້າໄດ້ຕັດສິນໃຈໂຄ່ນລົ້ມລັດຖະບານປະສົມ, ຈີກສັນຍາວຽງຈັນ, ໃຊ້ຄວາມຮຸນແຮງຝືນປະຕິວັດດ້ວຍກຳລັງອາວຸດ ເພື່ອຫວັງດັບສູນກຳລັງປະຕິວັດ. ພວກເຂົາໄດ້ອອກຄຳສັ່ງໃຫ້ລູກມືໃນທຸກເຂດແຂວງ ອອກແຮງປາບປາມກຳລັງຮັກຊາດຢ່າງໂຫດຮ້າຍປ່າເຖື່ອນ. ພ້ອມນີ້ໄດ້ດຳເນີນການປິດລ້ອມ, ນາບຂູ່ ແລະ ຈັບກຸມຄຸມຂັງຜູ້ນຳຂອງແນວລາວຮັກຊາດ. ການປະຕິບັດຕາມສັນຍາວຽງຈັນ 1957 ວ່າດ້ວຍການລວມປະສົມກຳລັງທະຫານຂອງສອງຝ່າຍ ລະຫວ່າງຝ່າຍແນວລາວຮັກຊາດ ແລະ ລັດຖະບານແຫ່ງລາຊະອານາຈັກ, ກຳລັງປະກອບອາວຸດຂອງຝ່າຍປະເທດລາວຈຳນວນ 1,500 ຄົນ ໄດ້ຮັບການຈັດຕັ້ງມອບໝາຍໃຫ້ເຂົ້າຮ່ວມກັບກອງທັບຂອງລາຊະອານາຈັກ ໂດຍກອງພັນທີ 1 ຕັ້ງຢູ່ເຂດເມືອງຊຽງເງິນຂອງແຂວງຫຼວງພະບາງ ແລະ ກອງພັນທີ 2 ຕັ້ງຢູ່ທົ່ງໄຫຫີນ ແຂວງຊຽງຂວາງ. ກອງກຳລັງທັງສອງກອງພັນແມ່ນກຳລັງທີ່ຈົງຮັກພັກດີຕໍ່ພັກ ແລະ ຕໍ່ປະຊາຊົນ, ມີມູນເຊື້ອຮັກຊາດທີ່ສູງສົ່ງ, ມີນ້ຳໃຈປະຕິວັດສຸດກົກສຸດປາຍ, ມີລະບຽບວິໄນທີ່ເຄັ່ງຄັດເຂັ້ມງວດ, ເປັນກຳລັງທີ່ເຄີຍສ້າງຜົນງານອັນດີເດັ່ນ ໃນການຕໍ່ສູ້ພີລະອາດຫານຕ້ານພວກລ່າເມືອງຂຶ້ນ ແລະ ຈັກກະພັດຜູ້ຮຸກຮານ. ນັບຕັ້ງແຕ່ມື້ທີ່ກອງພັນທີ 2 ໄດ້ເຄື່ອນທັບເຂົ້າມາຕັ້ງຢູ່ໃຈກາງທົ່ງໄຫຫີນ, ຈັກກະພັດ ແລະ ພວກຮຸ່ນວຽງຈັນທີ່ເປັນລູກມືກໍໄດ້ດຳເນີນກົນອຸບາຍເພື່ອຫວັງທັບມ້າງ ແລະ ດັບມອດກຳລັງກອງພັນທີ 2. ໃນເບື້ອງຕົ້ນ, ພວກເຂົາເຈົ້າໄດ້ນຳໃຊ້ເລ່ຫຼ່ຽມກົນອຸບາຍ ດ້ວຍວິທີໂຄສະນາຊວນເຊື່ອ, ຕົວະຍົວະ, ຊື້ຈ້າງຈອບອອຍດ້ວຍເງິນຄຳ, ນາງສາວ ແລະ ແບບດຳລົງຊີວິດທີ່ຟຸມເຟືອຍ, ຍົວະເຍົ້າໃຫ້ກອງພັນທີ 2 ຍອມມອບອາວຸດ ແລະ ຮັບເອົາການປະດັບຊັ້ນ ເພື່ອຫວັງກືນເອົາກຳລັງຂອງກອງພັນທີ 2 ເຂົ້າເປັນກຳລັງຂອງກອງທັບລາຊະອານາຈັກ. ແຕ່ຄະນະພັກ ແລະ ຄະນະບັນຊາຂອງກອງພັນທີ 2 ໄດ້ເດັດດ່ຽວນຳພາ ແລະ ອ້າຍນ້ອງພະນັກງານນັກຮົບດ້ວຍຄວາມທຸ່ນທ່ຽງໝັ້ນໜຽວ, ສາມາດຮັກສາ ແລະ ສະແດງໃຫ້ເຫັນເຖິງທາດແທ້ຂອງນັກຮົບປະຕິວັດ. ຕໍ່ມາ, ພວກເຂົາເຈົ້າກໍໄດ້ຫັນມານຳໃຊ້ວິທີການນາບຂູ່, ບີບບັງຄັບໂດຍທາງອ້ອມ, ເປັນຕົ້ນ ຈຳກັດເຂົ້າປາອາຫານ ແລະ ເຄື່ອງໃຊ້ຂອງສອຍ ແລະ ອື່ນໆ. ການກະທຳຂອງພວກເຂົາເຈົ້າ ເຖິງວ່າຈະສ້າງຄວາມຫຍຸ້ງຍາກຫຼາຍປະການ, ໂດຍສະເພາະແມ່ນດ້ານຊີວິດການເປັນຢູ່ຂອງພະນັກງານນັກຮົບ ແລະ ຄອບຄົວ, ແຕ່ພວກເຂົາກໍບໍ່ສາມາດເອົາຊະນະມານະຈິດປະຕິວັດຂອງນັກຮົບປະຕິວັດໄດ້. ກົງກັນຂ້າມ, ທົ່ວກອງພັນຍິ່ງມີຈິດໃຈບຸກບືນ, ນ້ຳໃຈຄຽດແຄ້ນສັດຕູນັບມື້ນັບສູງຂຶ້ນ. ຄະນະພັກ, ຄະນະບັນຊາໄດ້ອອກແຮງປຸກລະດົມຂະບວນການເພີ່ມພູນຜະລິດຜົນ, ປະຢັດມັດທະຍັດ. ບັນດາກົມກອງໄດ້ເປັນເຈົ້າການໃນການເຮັດວຽກໂຄສະນາຂົນຂວາຍ, ເປີດກວ້າງການພົວພັນລະຫວ່າງທະຫານກັບປະຊາຊົນ ຢູ່ເຂດອ້ອມແອ້ມທີ່ຕັ້ງຂອງກອງພັນ. ສະນັ້ນ, ພຽງແຕ່ໄລຍະສັ້ນໆ, ພະນັກງານນັກຮົບກອງພັນທີ 2 ກໍໄດ້ຮັບຄວາມເຊື່ອຖື ຮັກແພງ ແລະ ເຊື່ອໝັ້ນຈາກປະຊາຊົນຢ່າງກວ້າງຂວາງ. ຈາກນັ້ນ, ປະຊາຊົນທີ່ຢູ່ບໍລິເວນນັ້ນກໍໄດ້ໃຫ້ຄວາມຊ່ວຍເຫຼືອເບິ່ງແຍງຊີວິດການເປັນຢູ່ຂອງພະນັກງານນັກຮົບກອງພັນທີ 2 ຄືກັນກັບລູກຄີງຂອງຕົນເອງ. ເມື່ອເຮັດແນວໃດ, ນັກຮົບປະຕິວັດກອງພັນທີ 2 ກໍບໍ່ຍອມຈຳນົນ, ກົງກັນຂ້າມ, ຊ້ຳພັດມີຄວາມທຸ່ນທ່ຽງ, ບໍ່ຢ້ານກົວຕໍ່ກັບການກະທຳ ແລະ ສະຖານະການໃດໆ. ພວກເຂົາໄດ້ບືນເລິກເຂົ້າ ໂດຍໃຊ້ກຳລັງທະຫານລາຊະອານາຈັກຈຳນວນສາມກອງພັນ, ໂດຍມີກອງກຳລັງປືນໃຫຍ່, ລົດຫຸ້ມເກາະ ແລະ ເຮືອບິນ ທຳການປິດລ້ອມກອງພັນທີ 2, ໃຊ້ຖ້ອຍຄຳນາບຂູ່ເພື່ອບັງຄັບໃຫ້ກອງພັນທີ 2 ມອບຕົວ. ໃນຕອນຄ່ຳຂອງວັນທີ 18 ພຶດສະພາ 1959 ພາຍໃຕ້ການບັນຊາຂອງຄະນະກອງພັນ ແຕ່ລະກົມກອງ ພ້ອມກັບຄອບຄົວພະນັກງານນັກຮົບທັງໝົດ ໄດ້ນຳໃຊ້ຄວາມມືດຖອນທັບໄປທາງທິດບ້ານໂຕນ ຫານາແຖ ຫາໜອງເຕີ ແລ້ວເຂົ້າປ່າໄປຕາມທິດບ້ານມາຍ ທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ ຢ່າງປິດລັບ. ໃນເວລາດຽວກັນນັ້ນ, ເພື່ອຫຼອກສັດຕູ, ພວກເຮົາກໍໄດ້ຕັ້ງໝວດໜຶ່ງຢູ່ຄ້າຍ ໂດຍມີທ້າວອາວເປັນຜູ້ຮັບຜິດຊອບເຮັດໜ້າທີ່ໃນການຕີກະແລ່ງ, ລວມແຖວເອີ້ນຊື່, ກວດກາຈຳນວນພົນຕາມທຳມະດາ. ໃຫ້ຮອດ 12 ໂມງກາງຄືນຈຶ່ງມິດງຽບ, ແລ້ວກໍຖອນອອກໄປຕາມທິດເຄື່ອນທັບຂອງກອງທັບ. ພ້ອມນັ້ນກໍໄດ້ຈັດຕັ້ງພາກສ່ວນໜຶ່ງປະມານໜຶ່ງກອງຮ້ອຍ ໂດຍແມ່ນທ່ານ ເຢຍນູ ຮັບຜິດຊອບ ໃຫ້ສະກັດຢູ່ຂົວຊຽງຂວາງຢ່າງປິດລັບ, ລໍຖ້າຮອດ 6 ໂມງເຊົ້າຂອງມື້ຕໍ່ມາ. ຖ້າວ່າສັດຕູໄລ່ຕາມຮອດຂົວດັ່ງກ່າວ, ໃຫ້ໃຊ້ລະເບີດທຳລາຍຂົວ, ພ້ອມທັງດັບສູນພວກເຂົາເຈົ້າ ແລະ ໜ່ວຍຫວ່ານຂ່າວຂອງພວກເຮົາກໍປ່າວຂ່າວຫຼອກສັດຕູວ່າຈະບຸກຕີເມືອງໂພນສະຫວັນ ເພື່ອປົດປ່ອຍເອົານັກໂທດທີ່ຂັງຢູ່ໃນຄຸກ. 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ສັດຕູບຸກເຂົ້າປົດອາວຸດກອງພັນທີ 2 ແຕ່ພວກເຂົາກໍຕົກສະເຫງົ້ ເພາະຢູ່ໃນຄ້າຍແມ່ນມີແຕ່ຄວາມມິດງຽບເປົ່າວ່າງ, ນັບທັງເຮືອນຫ້ອງແຖວ, ຄອບຄົວພະນັກງານທະຫານກໍບໍ່ມີຮອດເງົາຄົນ. ຢືນຢູ່ຕໍ່ໜ້າສະພາບການທີ່ເຄັ່ງຕຶງ ແລະ ສ່ຽງເປັນສ່ຽງຕາຍດັ່ງກ່າວ, ຄະນະພັກ, ຄະນະບັນຊາກອງພັນ ໄດ້ເປີດກອງປະຊຸມປຶກສາຫາລືກັນຢ່າງເຄັ່ງຮ້ອນ, ລະອຽດ, ຮອບຄອບ, ຖີ່ຖ້ວນ, ບົນພື້ນຖານຄວາມເປັນເອກະພາບ, ມີຄວາມຕັດສິນໃຈໝັ້ນແກ່ນຂອງພະນັກງານນັກຮົບທົ່ວກອງພັນ ແລະ ດ້ວຍການອຸ້ມຊູຊ່ວຍເຫຼືອຂອງປະຊາຊົນເຂດຊຽງຂວາງ, ກອງພັນທີ 2 ໄດ້ສ້າງວີລະກຳດ້ວຍການຕັດສິນໃຈບັນຊາກອງທະຫານຜ່າວົງປິດລ້ອມອັນແໜ້ນໜາຂອງສັດຕູ ໄປສູ່ເຂດທີ່ໝັ້ນປະຕິວັດໃນວັນທີ 18 ພຶດສະພາ 1959 ດ້ວຍຄວາມພິລະອາດຫານ ແລະ ມີໄຊ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ຫຼາຍປະເທດໃນອາຟຣິກາຄວບຄຸມຊາຍແດນ.